ນີ້ ຜູ້ໃດລະເກີດທັນບັ້ງເຂົ້າຫຼາມລຸ້ນນີ້ ນີ້ບັ້ງເຂົ້າຫຼາມເດ້ນີ້ ບັ້ງເຂົ້າຫຼາມນີ້ ບັ້ງເຂົ້າຫຼາມເດ້ນີ້ ແຕ່ວ່າມັນບໍ່ແມ່ນບັ້ງເຂົ້າຫຼາມຄືເຂົາຂາຍເດ້ ບັ້ງເຂົ້າຫຼາມຊະນິດນີ້ນະ ມັນສາມາດເປັນໄຟເດ້ນີ້ ບັ້ງເຂົ້າຫຼາມທີ່ເຮັດສຳລັບແບບໄຕ້ໄຟ ເພາະວ່າແຕ່ເກົ່ານະ ພັດມີເນາະ ມີພີ່ນ້ອງຢູ່ທາງບ້ານປ່າບ້ານດົງພຸ້ນແຫຼະ ບັດນີ້ກໍ ເພິ່ນກໍຊິເອົາມາໃຫ້ລຸ້ນນີ້ແດ່ ລຸ້ນນີ້ນະມັນບໍ່ເກັ່ງປານໃດ ເວລາຝົນຕົກຮຳນີ້ມັນຊິ ເວລາຝົນຕົກຮຳນີ້ ມັນຊິນ້ຳຊິເຂົ້າຕຳໃບຕອງ ມັນຊິປຽກຫັ້ນນະ ບັດນີ້ເພິ່ນກໍເລີຍເອົາແບບນີ້ ເອົາແບບນີ້ ເອົາແບບບັ້ງເຂົ້າຫຼາມນີ້ ເຮັດບັ້ງເຂົ້າຫຼາມມາໃຫ້ແນວນີ້ ເຮົາກໍຄົນມັກກິນເນາະ ໂອ້ຍ ຄົນມັກກິນ ພໍແຕ່ເຫັນເຂົາຖືມາກໍ ໂອ້ຍ ໄດ້ກິນແທ້ໆ ໄດ້ກິນແທ້ໆ ຍາມນີ້ແຫຼະ ຍາມຝົນຕົກລິນແນວນີ້ແຫຼະ ຝົນຕົກລິນນີ້ ແຕ່ເກົ່ານະ ພໍ່ແມ່ເຮົານີ້ເພິ່ນຊິລ້ຽງງົວລ້ຽງຄວາຍ ກ່ອນຝົນຕົກນະ ເພິ່ນຊິລ້ຽງແຖວແຄມຫ້ວຍແຄມຫຍັງ ນ້ຳມັນນາທົ່ງຫຼາຍເນາະ ມັນກໍຜູກແຖວນາແຫຼະ ຄ່ຳມາ ຄ່ຳມາ ຝົນຕົກລິນໝົດຄືນບັດນີ້ ກະວ່ານ້ຳຊິຖ້ວມຄວາຍແລ້ວບັດນີ້ ໄປແລ້ວບັດນີ້ ໄຕ້ອັນນີ້ແຫຼະໄປ ໄຕ້ບັ້ງເຂົ້າຫຼາມລຸ້ນນີ້ແຫຼະໄປ ໄຕ້ບັ້ງເຂົ້າຫຼາມນີ້ກໍໄປແລ້ວບັດນີ້ ໄປ ເພິ່ນຊິໄຕ້ໄປ ເບິ່ງເດີ ຊິໄຕ້ໃຫ້ເບິ່ງ ນີ້ ເພິ່ນຊິໄຕ້ແນວນີ້ແຫຼະໄປ ໄຕ້ໄປແລ້ວບາດນີ້ ໄຕ້ບັ້ງເຂົ້າຫຼາມນີ້ແຫຼະໄປ ຝົນຕົກລິນ ສະອອດ ໄປຈູງຄວາຍ ຈູງອັນນັ້ນຂຶ້ນມາແຕ່ທົ່ງ ເອົາມາໄວ້ຢູ່ໂນນ ແຕ່ເກົ່າ ຜູ້ໃດແດ່ເກີດທັນນະ ມາຕອບແດ່ເດີ ຕອບຊ່ອຍຂ້ອຍແດ່ວ່າ ໄອ້ນີ້ນະບັ້ງເຂົ້າຫຼາມລຸ້ນໃດ ອັນນີ້ບັ້ງເຂົ້າຫຼາມອີ່ຫຍັງແນວນີ້ ຂ້ອຍກໍຍັງເມົາມັກວ່າແຕ່ເກົ່າວ່າບັ້ງເຂົ້າຫຼາມແທ້ໆ ອັນນີ້ນະ ບັ້ງເຂົ້າຫຼາມແທ້ໆວ່າ ກໍຍັງວ່າບັ້ງເຂົ້າຫຼາມ ຈົນໄປປີນຄວນຂຶ້ນອີກ ຜູ້ແມ່ເອົາຂຶ້ນໄປເຊື່ອງຢູ່ທາງເທິງຄວນ ຫ້ວຍ ລາວລົງໄປດຳ ລາວລົງໄປຫຼົກກາດຳນາ ລາວລົງໄປຍ້າຍງົວຍ້າຍຄວາຍ ເຂົາກໍປີນຂຶ້ນຄວນພຸ້ນແຫຼະ ໄປສ່ອງເບິ່ງ ເຫັນແຕ່ຂີ້ຕົກຂີ້ມັນຍ່າງແນວນີ້ ບ້າວ່າ ຂ້ອຍກໍໝົດປັນຍາແລ້ວບັດນີ້ ມາຖາມລະ ອີ່ແມ່ ອີ່ຫຍັງວະອັນນີ້ ເຂົາເອົາອີ່ຫຍັງວະອັນນີ້ ອີ່ຫຍັງວະ ຄືບັ້ງເຂົ້າຫຼາມ ພັດຄືບໍ່ແມ່ນບັ້ງເຂົ້າຫຼາມ ບັດສຸດທ້າຍມາ ບັດສຸດທ້າຍມາ ລາວກໍເລີຍຕອບວ່າ ອັນນັ້ນແຫຼະບັ້ງເຂົ້າຫຼາມລຸ້ນໃໝ່ ລາວ ບັ້ງເຂົ້າຫຼາມໄຕ້ໄຟລະເດີ ຜູ້ໃດຕອບໄດ້ກໍຕອບເດີ ຜູ້ໃດ ແຕ່ວ່າຄົນອາຍຸລະດັບ 30 ປາຍຂຶ້ນເມືອນີ້ອາດຈະເຫັນ ແຕ່ວ່າ 30 ປາຍລົງມານີ້ບໍ່ເຫັນ ເພາະວ່າລຸ້ນນັ້ນນະລຸ້ນເຫິງແຫຼະ ລຸ້ນແຕ່ພຸ້ນແຫຼະ ແຕ່ຫາບອີ່ຫຍັງ ແຕ່ຫາບຟືນພຸ້ນແຫຼະ ແຕ່ໝົດບ້ານລົດໄຖຍັງບໍ່ທັນມີພໍຄັນດອກຊ່ວງນັ້ນ ໝົດມັງກໍມີແຕ່ລໍ້ຍູ້ນີ້ແຫຼະ ຜູ້ໃດໝານແດ່ວ່າຊັ້ນຊະ ຄັນວ່າເຮືອນເພິ່ນຜູ້ອຸດົມສົມບູນແດ່ກໍມີລໍ້ຍູ້ ໂຮງສີນີ້ກໍມີແຕ່ຫົວສີແບບຖອກເຂົ້າແລ້ວອອກເລີຍນະ ລູກບົດດຽວນະ ເຂົ້າກໍຫັກເຄິ່ງຫັກເຄິ່ງນະ ລຸ້ນນັ້ນແຫຼະ ທັນໄດ້ນຳໃຊ້ອັນນີ້ນະ ເພາະວ່າອາວຸດໂບລານເດ້ນີ້ ຖືວ່າໂບລານ ໂບລານທີ່ສຸດແຫຼະອັນນີ້ນະ ຜູ້ໃດເກີດທັນ ທັນແບບ ທັນລຸ້ນນີ້ນະ ຕອບໄດ້ເດີ ຜູ້ໃດເກີດທັນ ວ່າອີ່ຫຍັງອັນນີ້ນະ ຂ້ອຍກໍບໍ່ຈັກຄືກັນ ຂ້ອຍຮູ້ຈັກແຕ່ວ່າບັ້ງເຂົ້າຫຼາມ ບັ້ງເຂົ້າຫຼາມຫັ້ນໄຕ້ໄຟກໍໄດ້ ເພາະວ່າລຸ້ນນັ້ນໄຕ້ລົມກັນກັບອັນນີ້ແຫຼະ ໂອ້ຍ ວ່າເພິ່ນໄຕ້ລົມກັນແຕ່ເກົ່າ ເພິ່ນວ່າ ຄັນຈະຂໍລະຂໍເສຍເດີ ເພິ່ນວ່າ ມັນໝົດນ້ຳມັນຕະກຽງຂ້ອຍຫຼາຍກະໂປະລະໄດ໋ ເພິ່ນວ່າ ເພິ່ນວ່າ ຕໍ່ມາຈັ່ງມີຕະກຽງເດ້ ນ້ຳມັນນີ້ບໍ່ຄ່ອຍໃຊ້ດອກແຕ່ເກົ່າມັນ ເພາະວ່າໝົດບ້ານນະມີນ້ຳມັນບໍ່ພໍ 5 ລິດ ໄປຈ້າງໃຫ້ເຂົາຫາບມາໃຫ້ ຜູ້ຂາຍນ້ຳມັນນະ ຈ້າງມາກະປິດໜຶ່ງ 15 ລິດ ສອງປິດນະ 30 ລິດ ຫາບມາຕັ້ງແຕ່ບ່ອນເຂົາທາງໃຫຍ່ ເພື່ອຊິຮອດບ້ານນະປະມານ 30 ຫຼັກ ເຕີເຕີນ ເຕີເຕີນມາ ມາແລ້ວກໍປັ່ນກັນ ບໍ່ຫຼາຍດອກ ບາງຄົນກໍເອົາຊ່ຳເຫຼົ້າຈອກໜຶ່ງ ຊ່ຳກວາງໜຶ່ງ ເພິ່ນເວົ້າ ເອົາຫຼາຍປານໃດ ເອົາກວາງໜຶ່ງ ເພິ່ນວ່າ ບັດນີ້ ບໍ່ແລ້ວ ກວາງໜຶ່ງກໍຊ່ຳອຶກໜຶ່ງນີ້ແຫຼະ ຊ່ຳເຫຼົ້າເຮົາສັກຢາໄດ້ນີ້ແຫຼະ. ບັດນີ້ນະ ມີເທື່ອໜຶ່ງນະ ຊຸມຢູ່ບ້ານນະ ເຂົາເຄີຍໄປຢູ່ເມືອງເນາະ ເຂົາໄປຢູ່ວຽງຈັນມາ ເຂົາກັບມາຢາມບ້ານປີນັ້ນໄດ໋ ປີນັ້ນແຫຼະ ປີສະໄໝ ຂີ່ເຮືອມາຫັ້ນແຫຼະ ບໍ່ທັນໄດ້ຂີ່ລົດດອກ ລົດນີ້ບໍ່ທັນຫຼວງປານໃດດອກ ແຕ່ເໜືອຮອດໃຕ້ ມາແລ້ວກໍເຄຍຢູ່ຊັ້ນແຫຼ້ວ ກໍເຄີຍຢູ່ໄຟຟ້າເນາະ ມາເຫັນແສງໄຟມັນອ່ອນ ມັນບໍ່ຈັກອັນນະ ມາກໍເອົາໄມ້ແຍ່ຢູ່ຈັ່ງຊີ້ຈັ່ງຊີ້ແຫຼະ ເຄຍແລ້ວກໍເຄຍອີກ ເຄຍແລ້ວກໍເຄຍອີກ ໄຕ້ສາມອັນກໍຍັງວ່າບໍ່ຮຸ່ງຢູ່ແລ້ວ. ເຮົາຜູ້ເຄີຍພັດຢູ່ໄດ້ເນາະ ໄຕ້ຊ່ຳນີ້ກະ ເຮົາຜູ້ເຄີຍນີ້ນະ ເຮົາເຄີຍໄດ໋ ລຸ້ນນີ້ເຮົາເກີດທັນຢູ່ໄດ໋ ບໍ່ແມ່ນເຮົາບໍ່ທັນໄດ໋. ແຕ່ເກົ່າຍົວະໃຫ້ເດັກນ້ອຍໄໝ້ມືກະ ອຸ້ຍ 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 ເທົ່າໃດແຮງຫຍັບເຂົ້າ ອຸ້ຍ ເທົ່າໃດແຮງຫຍັບເຂົ້າ ຫ້ອຍ ອຸ້ຍ ຕັບອຸ້ຍ ຫ້ອຍ ເອົານຳແມ່ບາດນີ້ ມັນຄຸໃສ່ມື ຮ້ອງຕາຍກາກາກ ໄຫ້ແອແອແອ ເປັນຈັ່ງໃດວະ ຈັກເປັນຈັ່ງໃດແລ້ວ ອັນນັ້ນແລ້ວວະ ໄຟໄໝ້ມືວະ ເດັກນ້ອຍມັກແທ້ເດ້ນີ້ ເດັກນ້ອຍຫາກະນັ່ງຫາກະຄານນີ້ ແມະ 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 ແລ້ວກໍເອົາໄມ້ແຍ່ແລ້ວ ເອົາໄມ້ແຍ່ຈັ່ງຊີ້ຈັ່ງຊີ້ແລ້ວ ແຍ່ໄປແຍ່ມາ ຟັງເອົາບາດນີ້ ແຍ່ບໍ່ແຍ່ ສຸດທ້າຍມາກໍຄຸໃສ່ມື ຟັງເອົາບາດນີ້ ໄຫ້ກາກແລ້ວນີ້ ເພິ່ນຈຶ່ງບອກ ອັນນັ້ນແລ້ວ ມັນດື້ ກູບອກແລ້ວວ່າເຊົາແມ້ ເຊົາແມ້ ບັດເທື່ອໜ້າມາ ຍູ້ຫຼັງເຂົາກໍບໍ່ເຂົ້າບາດນີ້ ຍູ້ເຂົ້າໃສ່ອັນນີ້ນະ ຖອຍຫຼັງຍາວໆ ເດັກນ້ອຍນີ້ ເດັກນ້ອຍຊ່ຳປີໜຶ່ງ ຊ່ຳນັ່ງໄດ້ຄານໄດ້ນີ້ນະ ຊ່ຳຍ່າງແດ່ບໍ່ແນ່ນະ ຢ່າຫຼິ້ນ ຢ່າຫຼິ້ນ ມັນຊິຄຸໃສ່ມືນັ້ນນະ. ໂອ້ຍ ເພິ່ນແຮງມັງແລ້ວອັນນີ້ນະ ເພິ່ນແຮງມັງແລ້ວ ເພິ່ນແຮງຫຍັບເຂົ້າແລ້ວ ຫຍັບໄປຫຍັບມາ ຫ້ອຍ ຟັງບໍ່ບາດນີ້ ເຫຼືອບໍ່ບາດນີ້ ເຮັດຈັ່ງໃດ ເປັນຈັ່ງໃດລະບາດນີ້ ຫ້ອຍ ໄໝ້ມື ນີ້ເດ້ ຄັນເຮົາເອົາຫໍ່ເອົານະ ມັນຈະຄວັນລົງລຸ່ມໄປເດ້ ອັນນັ້ນມັນນະ ບັດຖືກນ້ຳມັນກໍຊິປຽກ ບັດເຮົາລຸ້ນໃສ່ກະບັງເຂົ້າຫຼາມແນວນີ້ນະ ບໍ່ປຽກເດ້ ຝົນຊິຕົກຈາກ ຈາກ ຈາກນະ ໂອ້ຍ ບໍ່ມີ ໄຕ້ເສີຍ. ເອົາ ຜູ້ໃດເກີດທັນກໍຕອບໄດ້ເດີ. ເທົ່ານີ້ແຫຼະ ຊື່ມັນ ໂຕນີ້ອາດຈະຄົນຈະຮູ້ຈັກຢູ່ ໂຕນີ້ເດ້ ມັນບັງເຂົ້າຫຼາມແນວນີ້ ຄົນຈະບໍ່ຈັກ. ອັນນີ້ຫໍ່ສົມແນວນີ້ ເຂົາຊິຮູ້ຈັກຢູ່ ມັນຄືຫໍ່ສົມ ຫໍ່ສົມພະຍາຍົງລາວເຮົານັ້ນນະ ຫໍ່ສົມ. ເອົາ.